11 ປີ 11 ປີ ກະກຳລັງກະແຕສ. ເວົ້ານີ້ພີ່ນ້ອງເນາະ ປາດໂທ້ ແມ່ນເຮືອນແມ່ນຊານຢູ່ບໍ່ແນວນີ້ເນາະ ຕາຍ ຕາຍ ຕາຍ. ພີ່ນ້ອງເນາະ ກະຕອນນີ້ບ່າວຕູນກະມາຢູ່ທົ່ງຫວາຍພີ່ນ້ອງເອີຍ ມາກັບບ່າວເຈັບ ແຕ່ບໍ່ຮູ້ບ່າວເຈັບໄປໃສແລ້ວຕອນນີ້ພີ່ນ້ອງເນາະ ກະມາເບິ່ງເຂດທີ່ອ້າຍບ່າວລີ ອ້າຍບ່າວລີເພິ່ນຖ່າຍເນາະ ເພິ່ນມາຖ່າຍ ແລ້ວກະມັນມີແມ່ລູກອ່ອນຜູ້ໜຶ່ງ ທີ່ແບບອາໄສຢູ່ເຮືອນຄົວເພິ່ນວ່າເນາະ ກະທຸກຍາກຄືກັນພີ່ນ້ອງເນາະ ກະບໍ່ຮູ້ວ່າມັນເປັນແນວໃດຄວາມຈິງແທ້ນະ ເພາະວ່າມື້ນັ້ນບ່າວຕູນກະບໍ່ໄດ້ມາພີ່ນ້ອງເອີຍ ແລ້ວກະມີອັນຜູ້ໃຫຍ່ທີ່ ຜູ້ໃຫຍ່ໃຈດີເພິ່ນເຫັນທາງຊ່ອງຂອງອ້າຍບ່າວລີ ເພິ່ນກະເລີຍຕິດຕໍ່ຫາບ່າວຕູນ ເພາະວ່າບ່າວລີເພິ່ນເມືອສະຫວັນແລ້ວ ແຕ່ວ່າເຂດນີ້ກະຢູ່ເຊກອງພີ່ນ້ອງເອີຍ ເນາະ ເອົ້າ ກ່ອນຊິເຂົ້າເລື່ອງກະ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເດີ ໝູ່ສຸກຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເອີຍເນາະ ກະຄລິບນີ້ກະຊິແລງໆແດ່ ແລະຊິມືດໆ ຍາມມືດໆ ມັນຄ່ຳແລ້ວຊິບໍ່ເຫັນ ກະຊິມາເບິ່ງເຄສທີ່ອ້າຍລີເພິ່ນຖ່າຍໄວ້ເນາະ ແລ້ວກະມີຜູ້ໃຫຍ່ໃຈດີເພິ່ນບອກໃຫ້ມາຖາມເນາະ ມາຖາມມາໄຖ່ ແລ້ວກະມາອັນນີ້ ແລ້ວກະເພິ່ນໄດ້ຊື້ເຂົ້າມາໃຫ້ເນາະ ທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ 500 ບາດພີ່ນ້ອງເອີຍ ກະບ່າວຕູນກະໄດ້ໄປຊື້ເຂົ້າຢູ່ຕະຫຼາດ ໂອເຄ ໄປຫາທາງອັນນີ້ເລີຍ ໄປ. ສະບາຍດີ ສະບາຍດີ ນຸ່ງໂສ້ງແລ້ວບໍ່ນີ້? ນຸ່ງ ເນາະ ເນາະ ຢູ່ນີ້ເຮືອນຄົວນີ້ບໍ່? ວ່າຢູ່ເຮືອນຄົວນີ້ບໍ່? ບໍ່ແມ່ນເຮືອນ. ສະບາຍດີກ້ອງນະ. ສະບາຍດີ. ສະບາຍດີ. ອັນນີ້ລູກບໍ່ນີ້? ແມ່ນ. ສະບາຍດີເບິ່ງເຈົ້າ ອາຍຸຈັກປີແລ້ວ? ຈັກປີແລ້ວ? ອາຍຸ 10 ປີ. 11 ປີ. 10 ປີ. 10 ປີ ຫຼື 11 ປີ? 10 ປີ. ອັນນີ້ເດ້? ອັນນີ້ 9 ເດືອນ. 9 ເດືອນ. ລູກຈັກຄົນລະ? ສາມ. ສາມຄົນ ພີ່ນ້ອງເນາະ. ຜູ້ໜຶ່ງ ຜູ້ໜຶ່ງໄປໃສລະ? ຜູ້ໜຶ່ງໄປຫຼິ້ນ. ຜູ້ໜຶ່ງໄປຫຼິ້ນເນາະ. ແລ້ວຜົວເດ້ໄປໃສ? ຜົວໄປເຮັດວຽກ. ຜົວໄປ ບໍ່ທັນມາ. ຜົວໄປເຮັດວຽກບໍ່ທັນມາ. ແລະເມຍເດ້ບໍ່ໄດ້ໄປໃສບໍ່? ບໍ່ ບໍ່ແມ່ນວຽກໄປທຳງານ ບໍ່ແມ່ນໄປອັນນັ້ນ ໄປຖາງໄຮ່. ໄປຖາງໄຮ່. ຍາມນີ້ຊະບໍ່ຖາງໄຮ່? ເອີ. ຖາງໄຮ່ ຫຼືວ່າຮື້ໄຮ່? ກາງກະເລີ່ມອີເວະເປງ. ອໍ ຮື້ໄຮ່ເນາະ. ເອີ ຮື້ໄຮ່ ບໍ່ແມ່ນວ່າຖາງໄຮ່ເນາະ. ຖາງໄຮ່ກະເຮົາໄປຖາງປ່າຊັ້ນຊະ. ອັນນີ້ແບບໂຕແບບວ່າມັນໄໝ້ ມັນໄໝ້ ມັນໄໝ້ ມັນໄໝ້ເນາະ ປ່າມັນໄໝ້ ແລ້ວເຮົາໄປ ເອີ້ນວ່າໄປຮື້ໄຮ່ຫັ້ນແຫຼະ. ເນາະ ນອນຢູ່ນີ້ບໍ່? ນອນຢູ່ນີ້. ເນາະ ດຽວບ່າວຕູນລອງໄປ ລອງຖ່າຍອ້ອມຮອບກ່ອນເດີ ດຽວຈັກໜ່ອຍມາແປັບໜຶ່ງ. ຖ່າຍຢູ່ນີ້ແຫຼະ. ບໍ່ຕ້ອງປາກເດີ ມັນຊິຈັບໄມ ຈັບເລີຍກໍໄດ້. ເອີ ໄປກ່ອນ ຕາກ້ອງ ຖ່າຍອັນນີ້ກ່ອນ ນັ່ງຢູ່ຫັ້ນເລີຍເດີ. ເນາະ ພີ່ນ້ອງເນາະ ອັນນີ້ແມ່ນຫຍັງນີ້? ເພີນ ເພີນ ຍ່າງມານຳເລີຍກໍໄດ້ ຊິຖາມເລີຍ. ດຽວລູກກັນຢູ່ຫັ້ນແຫຼະ. ຮະ ອັນນີ້ແມ່ນຫຍັງນີ້? ຕໍ່ເຕີມນີ້ແມ່ນຫຍັງ? ເຮືອນຄົວ. ເວົ້າລາວເດີ ເວົ້າລາວເດີ. ເຮືອນຄົວບໍ່ນີ້? ເອີ ເຮືອນຄົວແຕ່ກີ້. ເຮືອນຄົວແຕ່ກີ້ແມ່ນຢູ່ນີ້. ເອີ ເນາະ ຕາກ້ອງເຂົ້າມາເບິ່ງ. ອັນນີ້ແມ່ນເຮືອນຄົວເພິ່ນເນາະ. ເຮືອນຄົວພີ່ນ້ອງເອີຍເນາະ. ນີ້ ເບິ່ງໆໆ ອັນນີ້ກ່ອນ. ເຮືອນແບບ ບໍ່ແມ່ນເຮືອນເນາະ ແຕ່ວ່າເອົາປະຕູປ່ອງອຽມນີ້ເປັນແບບໄຮໂຊເນາະ. ຄັນເອົານີ້ອອກນີ້ກະເຫັນເລີຍເດ້ຫັ້ນ. ເຫັນ. ມັນບໍ່ຮົ່ວບໍ່? ຮົ່ວ. ເວລາຝົນຕົກນີ້ບໍ່ຮົ່ວບໍ່? ຮົ່ວ. ບໍ່ຮົ່ວເຂົ້າໃນ ຮົ່ວເນາະ. ຮົ່ວ. ນະ ເອີ ນະ ອັນນີ້ເນາະ ເບິ່ງໆ ມານີ້ເບິ່ງ ນີ້ ກະບໍ່ມີອີ່ຫຼີເດ້ເນາະ. ເບິ່ງໆໆ ໄປທາງເທິງຫັ້ນເບິ່ງ. ກະມຸງສັງກະສີຢູ່ພີ່ນ້ອງເອີຍ. ອັນນີ້ແມ່ນຫຍັງນີ້? ຮະ? ເອົາ ມານີ້ ຕາກ້ອງມານີ້ ມາເບິ່ງແດ່. ຝົນຕົກນີ້ມັນກໍຮົ່ວເລີຍໃດນີ້ເນາະ. ພີ່ນ້ອງນະ ນີ້ ສົມມຸດວ່າຝົນຕົກນີ້ ນ້ຳໄຫຼແຕ່ນີ້ມັນບໍ່ຖ້ວມບໍ່? ຖ້ວມເລີຍ ຖ້ວມເລີຍເນາະ. ຕາກ້ອງໃຫ້ເຫັນແດ່. ປາດເນາະ ນີ້ ດິນກໍດິນເຂົາ ບໍ່ແມ່ນດິນເຮົາ. ຄືວ່າມົວແຕ່ລະກ້ອງ ຢຸດ ຢຸດກ່ອນ ຢຸດກ່ອນເນາະ. ກະມາທາງນີ້ເບິ່ງຕາກ້ອງ. ໂອ້ ບໍ່ໄດ້ຈັບໄຟສາຍມາ. ດຽວຕາກ້ອງຍ່າງໄປເອົາໄຟສາຍກ່ອນ. ດຽວເຮົາຊິຈັບ ຍ່າງໄປເອົາໄຟສາຍຢູ່ກະຕາລົດຫັ້ນເນາະ. ຢູ່ນີ້ຈັກປີລະ? 7 ປີ 7 ປີເນາະ. ເນາະ ສ້າງຄອບຄົວນີ້ໄດ້ຈັກປີລະ? ໄດ້ລະ 8 ປີ ໄດ້ 8 ປີເນາະ ໄດ້ 8 ປີ. ໄດ້ລູກນຳກັນສາມຄົນເນາະ. ແມ່ນ ສາມຄົນນະ. ສ້າງຄອບຄົວຈັກປີ? 8 8 ປີ. ແມ່ນ ແຕ່ວ່າລູກອັນຜູ້ທີໜຶ່ງອັນຈັກປີ? ເຖິງບໍ່ 10 ລູກຜູ້ທີໜຶ່ງອັນ 10 ປີ ແລ້ວຜູ້ນີ້ນີ້ ແລ້ວລູກນີ້ໄດ້ລູກກົກນີ້ 10 ປີ ແລ້ວຜູ້ເຈົ້າສ້າງຄອບຄົວນີ້ 8 ປີ ແນວໃດນີ້? ເປີດເລີຍ ເປີດໄຟສາຍ 10 ປີຄືກັນ ມັນມືດແດ່ພີ່ນ້ອງເອີຍ ກໍເລີຍເອົາໄຟສາຍມາ. ເວົ້າຜິດ 10 ປີແຫຼະເອົາກັນ. 10 ປີເນາະ. 10 ປີ ກໍຖືວ່າປີແລກປຸບໄດ້ລູກປັບ. ນັ້ນເນາະ. ນີ້ ຕາກ້ອງເບິ່ງແດ່ ໝູຊິບໍ່ເຂົ້າບໍ່ນີ້? ເຂົ້າ ໃກ້ໆກໍໄດ້ ໃກ້ໆກໍໄດ້ ຕາກ້ອງ ບໍ່ເປັນຫຍັງ ໃກ້ກໍໄດ້ ໃກ້ໆ ແຕ່ໃກ້ກໍໄດ້. ຢ້ານມັນຊິອັນນັ້ນໂພດ. ໄປ ໄປ ໄປນັ່ງຢູ່ຫັ້ນໄປ ໄປ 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 ໄປ. ເນາະ ເນາະ ພີ່ນ້ອງເນາະ. ກະເຮືອນເພິ່ນຢູ່ນີ້ພີ່ນ້ອງເນາະ ກະຢູ່ໃນຫ້ອງຄົວ ໃນເຮືອນເນາະ. ເບິ່ງ ລອງຕາກ້ອງມານີ້ເບິ່ງ ລອງມາຖ່າຍຢູ່ໃນເບິ່ງ ນັ່ງໆຢູ່ຫັ້ນແຫຼະ ດຽວຊິເຂົ້າມາ ຊິເຂົ້າໄປ ຂໍອະນຸຍາດເຂົ້າເດີ. ມັນຄືເປັນຈັ່ງຊີ້ ແມ່ນບໍ່ ບ່ອນນອນນັ້ນນີ້? ຝົນຕົກມື້ວານເຮົາໄປປະອັນນັ້ນ ໄປຊັກຜ້າຫົ່ມ. ໂອ້ ຝົນຕົກມື້ວານນີ້ ມັນຄືເປັນຈັ່ງຊີ້ນີ້ ມີລົດມີລາງອີກຢູ່ນີ້ ເຮືອນຊະບໍ່ນັ້ນນີ້. ເບິ່ງ ເບິ່ງຕາກ້ອງ ເບິ່ງຊິຈັບໜ້ອຍໜຶ່ງ ມັນເປັນຈັ່ງຊີ້ພີ່ນ້ອງເອີຍ. ບໍ່ຍິງກໍໄດ້ ໃຫ້ເຫັນນີ້ ນີ້ພີ່ນ້ອງເນາະ. ປາດໂທ້ ແມ່ນເຮືອນແມ່ນຊານຢູ່ບໍ່ແນວນີ້ເນາະ. ຕາຍ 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 ເອົາ ເອົາ ພີ່ນ້ອງເນາະ ກະເຮືອນຊານເພິ່ນກະຢູ່ຂີ້ດິນ ອັນນີ້ມາກ່ອນ ເຮືອນຊານເພິ່ນກະຢູ່ຂີ້ດິນ ພີ່ນ້ອງເອີຍ. ກໍຄືທາງບ່າວລີເພິ່ນເຄີຍມາຖ່າຍແລ້ວຕອນນັ້ນເນາະ. ຮູ້ສຶກຈັ່ງໃດແດ່ ສົມມຸດຍາມຝົນຕົກກໍຫຍັງ ມີຄວາມລຳບາກຫຍັງແດ່? ລຳບາກແຫຼະ ໄປນີ້ ຄັນບໍ່ກະຢູ່ ຄັນແຮງລົມພັດ ໄປຢູ່ເຮືອນເຂົາ. ເຂົ້າກິນມີຢູ່ບໍ່? ບໍ່ ບໍ່ມີ ບໍ່ມີ. ກໍຄື ດິນກໍດິນເຂົາຕົວນີ້ ບໍ່ແມ່ນດິນເຮົາ ເຂົາໄລ່ໜີແລ້ວ ຫາກບໍ່ຈັກຊິເປັນແນວໃດ ບໍ່ຈັກເຮັດ. ກໍຄືບ່າວຕູນມີຜູ້ໃຫຍ່ໃຈດີ ເພິ່ນເຫັນຄລິບກ່ອນ ຄລິບບ່າວລີ ເພິ່ນມາຖ່າຍຄລິບກ່ອນໆນີ້ນະ ເພິ່ນມາຖ່າຍແລ້ວເພິ່ນເຫັນ ເພິ່ນກໍເລີຍຕິດຕໍ່ຫາທາງບ່າວຕູນ ບອກໃຫ້ບ່າວຕູນຊື້ເຂົ້າໜ້ອຍໜຶ່ງ ປະມານກິນສ່ຳຄາບໜຶ່ງນີ້ແຫຼະ ກໍພໍໄດ້ບັນເທົານະ. ກໍມີແຕ່ວ່າບ່າວຕູນກໍຊິຍ່າງໄປເອົາເຂົ້າກ່ອນ ແລ້ວກໍຖ້າຢູ່ນີ້ເດີ. ໂດຍ ຊິຍ່າງໄປເອົາເຂົ້າກ່ອນ. ໄປ ຕາກ້ອງ ໄປເອົາເຂົ້າກ່ອນ. ເນາະ ກໍເອົາເຂົ້າເນາະເອີຍ ເຂົ້າໃຫ້ເພິ່ນ ກໍຄືເຂົ້າອັນທາງຜູ້ໃຫຍ່ໃຈດີເພິ່ນເນາະ ຝາກໃຫ້ບ່າວລີ ຝາກໃຫ້ພຸ້ນ ທາງເອື້ອຍເມື່ອກີ້ນີ້ ກໍຄືເພິ່ນເຫັນທາງຄລິບຂອງອ້າຍບ່າວລີ ພີ່ນ້ອງເນາະ. ໂອ້ຍ 200,000 ບໍ່ນີ້? 225,000 225,000 ແຫຼະ. 200,000 ເທົ່າໃດນີ້? 225,000. 225,000 ເນາະ. ໄປ ຈັບມາເລີຍ ເອີ ເອົາ ນີ້ ເຂົ້າຈັກໂລນີ້? ກໍຄືບ່າວຕູນໃຫ້ຕາກ້ອງຊື້ເມື່ອກີ້ນີ້ ເພາະວ່າບ່າວຕູນຕັດຄລິບລົງເນາະ ກໍໃຫ້ຕາກ້ອງໄປຊື້ 15 ໂລ 15 ໂລ ຫຼື 20 ໂລບໍ? ມິດ ມິດ ກະປະມານ 225,000 ພີ່ນ້ອງເອີຍ. ກໍຄືທາງຜູ້ໃຫຍ່ໃຈບຸນເພິ່ນກໍຝາກມາໃຫ້ປະມານ 500 ບາດເນາະ 500 ບາດກໍຕົກເປັນເງິນກີບປະມານ 300,000 ປະມານ 300,000 ນັ້ນແຫຼະ 300,000 ນິດໆ ເນາະ. ເອົາ ອັນນີ້ເດີ ເຂົ້າເດີ ເອີ ເຂົ້າ ຂອບໃຈ ຂອບໃຈຫຼາຍໆ. ເຂົ້າ ບ່າວຕູນ ບ່າວຕູນ ອີຫຍັງຊື່? ບ່າວຕູນນີ້ແຫຼະ. ເອີ ບ່າວຕູນ ກໍຄື ຂອບໃຈຫຼາຍໆ. ກໍຄືອັນນີ້ແມ່ນເຂົ້າຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແມ່ຢູ່ຝັ່ງໄທພຸ້ນ ເພິ່ນຝາກ ຂອບໃຈຫຼາຍໆ. ແລ້ວກະຍັງເຫຼືອ ຍັງມີເຫຼືອຢູ່ນີ້ ຄືເທົ່ານີ້ ເຫຼືອ ເບິ່ງຊິເບິ່ງເທົ່າໃດ ມີເຫຼືອຢູ່ເດ້ພີ່ນ້ອງເອີຍ ເຫຼືອຢູ່ 43,000 ພີ່ນ້ອງເອີຍ. ເອົາ ຈະໃຫ້ເຈົ້າເລີຍເດີ. ຖືກ່ອນກໍໄດ້ ຖືກ່ອນ ຖື ບໍ່ ຖືກ່ອນກໍໄດ້. ນີ້ເນາະ ເອົາ ຈັບເບິ່ງ ກໍຄືຈຳນວນນີ້ກໍປະມານຢູ່ 33,000 ກີບເນາະ. ຈັບເບິ່ງ ນີ້ ຂອບໃຈຫຼາຍໆ. ເອົາ ເກັບໄວ້ ອັນນີ້ເຂົ້າປະມານ 15 ໂລ 20 ໂລບໍ? ຂອບໃຈຫຼາຍໆເດີ. ຢາກໃຫ້ຂອບອົກຂອບໃຈທາງຜູ້ໃຫຍ່ໃຈດີຢູ່ຝັ່ງໄທເດີ ເພິ່ນຢູ່ຝັ່ງໄທ. ເອີ ຂອບໃຈຫຼາຍໆ. ເອົາ ມາແລ້ວເນາະ. ບໍ່ເອີ່ຍນາມດອກ ມີແຕ່ຂອບໃຈຜູ້ໃຫຍ່ໃຈດີທີ່ ຂອບໃຈຫຼາຍໆ. ເອົາລູກອອກກ່ອນກໍໄດ້ ເອົາ ນ້ອງ ມັນກໍໄມ່ເປ ບໍ່ ໃຫ້ລາວລົດ ໃຫ້ລາວຈັບລົດ ຈະອອກກ່ອນກໍໄດ້ ໂດຍ ໂດຍ ອອກກ່ອນກໍໄດ້ ມັນຈຶ່ງບໍ່ ເອີ ເອົາ ເວົ້າບາດນີ້ ຂຶ້ນມາເລີຍເປ ເວົ້າອວຍພອນເພິ່ນ ຂອບໃຈເພິ່ນ. ຂອບໃຈຫຼາຍໆ ຜູ້ໃດມາຊ່ວຍ ຜູ້ໃດອັນນັ້ນຊ່ວຍ. ຂອບໃຈຫຼາຍໆ ໃຫ້ໂຊກດີມີແຮງເດີ. ເດີ ໝົດແລ້ວບໍ່? ໝົດ. ບໍ່ເປັນ ເວົ້າພາສາລາວບໍ່ເປັນ. ແລ້ວກໍຖ້າມີຄົນແບບວ່າຢາກຊ່ອຍ ສົມມຸດເພິ່ນຢາກຊື້ຜັກກະຈາດນີ້ ເອົາບໍ່? ຜັກກະຈາດນີ້ ແອ້ມເຮືອນນີ້. ອີຫຍັງເຂົາເອີ້ນຜັກກະຈາດ? ເນຍຫັ້ນນະ ເນຍ. ເອົາ ເອົາເນາະ. ເອົາ ກໍປະມານຢູ່ສອງກໍນັ້ນແຫຼະ ສາມກໍ ຄິດວ່າປະມານສາມກໍ ແຕ່ວ່າຢູ່ບ້ານເຮົາບໍ່ມີຂາຍ ບັນຫານີ້ ຢູ່ບ້ານເຮົານີ້ບໍ່ມີຂາຍ ຄັນຊິມີກໍໄມ້ລຽບ ພີ່ນ້ອງເອີຍ ໄມ້ລຽບກໍຄື ເຂົາເອີ້ນວ່າຫຍັງ ໄມ້ລຽບຫັ້ນແຫຼະ ເອີ ໄມ້ລຽບເນາະ ໄມ້ລຽບ ຕົວອັນ ແມ່ນໆ ແຜ່ນລຽບຫັ້ນນະ ເອີ ແຜ່ນລຽບ ຕົວອັນເຮົາເຄີຍໃສ່ໃນເພດານເຮືອນຊີ້ນະ ແຜ່ນລຽບ ຄັນແຜ່ນລຽບນີ້ໂອເຄຢູ່ ແຕ່ວ່າຜັກກະຈາດນີ້ມັນມີ ແຕ່ວ່າມັນໄກ ພຸ້ນ ລົງໄປເຊກອງພຸ້ນ ຢູ່ລະມາມພຸ້ນ. ຖ້າສົມມຸດວ່າມີຄົນຢາກຊື້ ສົມມຸດວ່າຜູ້ໃຫຍ່ໃຈດີເພິ່ນເຫັນແລ້ວເພິ່ນຢາກຊື້ ເອົາບໍ່ເນາະ? ເອົາເນາະ. ເອົາ. ແຜ່ນລຽບກໍເອົາບໍ່? ເອົາ. ເນາະ ເອົາເນາະ. ເອົາ ກະຈັກນາທີລະຕາກ້ອງ? ຮະ? ເກົ້າ ກັບຕົວເກົ່າບໍ່? ເນາະ ຄືຢ້ານວ່າມັນຫຼາຍ ພີ່ນ້ອງເອີຍ ເນາະ. ກະສຸດທ້າຍທ້າຍສຸດນີ້ກະບ່າວຕູນກະ ຕ້ອງຂໍຂອບໃຈທາງຜູ້ໃຫຍ່ໃຈບຸນທາງຝັ່ງໄທ ທີ່ເຊື່ອໝັ້ນ ແລະ ໄວ້ວາງໃຈບ່າວຕູນ ແລະກະທີມງານທີ່ມອບໝາຍໃຫ້ ແລະກະໃຫ້ທາງບ່າວຕູນ ແລະກະທີມງານເປັນສະພານບຸນໃຫ້ໃນຄັ້ງນີ້ເນາະ. ກະບ່າວຕູນກະຂໍອວຍໄຊໃຫ້ພອນທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທວ່າເນາະ ແມ່ຢູ່ຝັ່ງໄທ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລ້ວກະນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປໃສມາໃສກະໃຫ້ລອດປອດໄພເນາະ. ແລ້ວກະຕັດເອົາຈັກໜ້ອຍ ຕໍ່ເບິ່ງ ຕໍ່ ກະໃຫ້ລອດປອດໄພເນາະ. ແລ້ວກະເຮັດອີ່ຫຍັງກໍຂໍໃຫ້ເກີດເນາະ ກະຄ້າຂາຍໃຫ້ເຮັງໃຫ້ປັງຕະຫຼອດຊາດຕະຫຼອດປີຕະຫຼອດໄປເດີ ສາທຸເນາະ. ສຳລັບຄລິບນີ້ບ່າວຕູນກະຊິຂໍຈົບຢູ່ບ່ອນນີ້ເລີຍເດີເນາະ. ກະແຕ່ວ່າເຈີກັນໃນຄລິບຕໍ່ໄປ ຈາກມື້ນີ້ຫຼືວ່າມື້ອື່ນ ມື້ອື່ນເນາະ. ເອົ້າ ຂໍກ່າວຄຳວ່າສະບາຍດີເດີ ບາຍບາຍ ບາຍບາຍແດ່ ບາຍບາຍ.